ຕິດຕາມການລາຍງານຂ່າວຈາກກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນເລື່ອງດິນຟ້າອາກາດໃນປະເທດລາວ. ຈາກກົມອຸຕຸນິຍົມອຸທົກກະສາດ ແຈ້ງເຕືອນເລກທີ 0176/ກອຕທ ລົງວັນທີ 15 ມີນາ 2025. ຄວາມກົດດັນສູງອາກາດເຢັນທີ່ປະເທດຈີນຈະມີກຳລັງແຮງເພີ່ມຂຶ້ນ ແຜ່ລົງມາປົກຄຸມຢູ່ພາກເໜືອ ແລະ ພາກກາງຂອງປະເທດລາວອີກເທື່ອໃໝ່, ສົມທົບກັບກະແສລົມແຮງຕາເວັນອອກ, ຕາເວັນອອກສຽງໃຕ້ ພັດປົກຄຸມເປັນສ່ວນໃຫຍ່, ຊຶ່ງເຮັດໃຫ້ອຸນຫະພູມອາກາດເຢັນລົງ 3 ຫາ 5 ອົງສາໃນແຕ່ລະພາກ ແລະ ມີຝົນຕົກລະດັບຄ່ອຍຫາປານກາງ, ພ້ອມມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ມີລົມແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ດັ່ງນັ້ນຈຶ່ງແຈ້ງເຕືອນມາຍັງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະວັງຕົວ ແລະ ກຽມພ້ອມຮັບມືສະພາບອາກາດທີ່ມີການປ່ຽນແປງດັ່ງກ່າວ, ໂດຍສະເພາະສະພາບອາກາດໜາວເຢັນ, ຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ ແລະ ລົມພັດແຮງ ທີ່ຈະເຮັດໃຫ້ຕົ້ນໄມ້ໃຫຍ່, ປ້າຍໂຄສະນາ, ເສົາໄຟຟ້າລົ້ມຫັກ, ໃຫ້ຫຼີກລ່ຽງການຢູ່ກ້ອງຕົ້ນໄມ້ໃຫຍ່ ແລະ ເດີ່ນກາງແຈ້ງທີ່ກວ້າງ ເພື່ອບໍ່ໃຫ້ຖືກຟ້າຜ່າ. ພ້ອມນີ້ຂໍໃຫ້ຮັກສາສຸຂະພາບ, ໃຫ້ຕິດຕາມຂ່າວຊັບພະຍາກອນອາກາດ ກົມອຸຕຸນິຍົມ ແລະ ອຸທົກກະສາດ. ຕິດຕາມການລາຍງານຂ່າວຈາກຊ່ອງ ABC ລາຍງານຂ່າວປະຈຳອາທິດກັບຂ້າພະເຈົ້າ ອາໄຊ ພອນໄຊ. ທ່ານສາມາດຕິດຕາມການລາຍງານຂ່າວຈາກຊ່ອງ TikTok, YouTube, Facebook ABC Laos. ສະບາຍດີ. ເບິ່ງ ກອງຈຶ່ງລືມ ພຸ້ນ ພຸ້ນ.